ອົງການແມ່ນ້ຳຂອງໄດ້ຈັດງານວັນແມ່ນ້ຳຂອງ ຫຼື Mekong Day 4 ເມສາ 2026 ເພື່ອໃຫ້ສັງຄົມຮັບຮູ້ ແລະ ເຂົ້າໃຈເຖິງຄວາມສຳຄັນຂອງແມ່ນ້ຳຂອງ ແລະ ພິເສດໄດ້ຈັດໃຫ້ໂຄງການໄວໜຸ່ມອາຊຽນມີສ່ວນຮ່ວມແລກປ່ຽນແນວຄວາມຄິດໃນການປົກປັກຮັກສາແມ່ນ້ຳຂອງ. ງານວັນແມ່ນ້ຳຂອງ ຫຼື Mekong Day 4 ເມສາ 2026 ຈັດຂຶ້ນທີ່ສູນການຄ້າປາກຊັນ. ພາຍໃນງານໄດ້ມີການນຳສະເໜີໃຫ້ຮູ້ເຖິງຄວາມສຳຄັນຂອງແມ່ນ້ຳຂອງ, ໜ້າທີ່, ພາລະບົດບາດ ແລະ ຜົນງານຂອງອົງການແມ່ນ້ຳຂອງ ຫຼື MRC ໂດຍໄດ້ຈັດກິດຈະກຳຖາມຕອບ, ຮັບຂອງລາງວັນ ແລະ ເຄື່ອງທີ່ລະນຶກ, ມີມວນຊົນທຸກເພດໄວໃຫ້ຄວາມສົນໃຈ. ພ້ອມນີ້ພາຍໃນງານຍັງມີການສະແດງດົນຕີຈາກສິລະປິນລາວ ເພື່ອສ້າງສີສັນຄວາມມ່ວນຊື່ນ ແລະ ສົ່ງເສີມໄວໜຸ່ມສິລະປິນຂອງອາຊຽນ. ພິເສດໃນງານຄັ້ງນີ້ໄດ້ນຳສະເໜີໂຄງການ Mekong Youth Clean Water Challenge ເພື່ອໃຫ້ນັກສຶກສາ ກໍຄືໄວໜຸ່ມອາຊຽນ ມີສ່ວນຮ່ວມໃນການແລກປ່ຽນຄວາມຄິດໃນການປົກປັກຮັກສາແມ່ນ້ຳຂອງ, ໂດຍມີນັກສຶກສາ 20 ຄົນຈາກມະຫາວິທະຍາໄລແຫ່ງຕ່າງໆ ໃນສີ່ປະເທດລຸ່ມແມ່ນ້ຳຂອງ ເຊັ່ນ ລາວ, ໄທ, ຫວຽດນາມ ແລະ ກຳປູເຈຍ ໄດ້ນຳສະເໜີຜົນການຄົ້ນພົບຈາກໂຄງການດັ່ງກ່າວ ແລະ ໂຄງການນີ້ຈັດຂຶ້ນໃນວັນທີ 30 ມີນາ ຫາ 3 ເມສາ 2026 ໄດ້ຮ່ວມກັນອົບຮົມ ແລະ ລົງເກັບກຳຂໍ້ມູນຕົວຈິງຢູ່ນະຄອນຫຼວງວຽງຈັນ ແລະ ຢູ່ແຂວງຫຼວງພະບາງ, ເຊິ່ງນັກສຶກສາໄດ້ຮັບຮູ້ຂະບວນການເຮັດວຽກຂອງເຈົ້າໜ້າທີ່ອົງການແມ່ນ້ຳຂອງ, ອຸປະກອນເຕັກນິກການປະຕິບັດການ ແລະ ແກ້ໄຂຂໍ້ຂ້ອງໃຈ, ຄວາມສົນໃຈຕ່າງໆຢ່າງລະອຽດເລິກເຊິ່ງ. ໂຄງການນີ້ເປັນການເສີມສ້າງມິດຕະພາບທີ່ດີຂອງນັກສຶກສາຈາກຫຼາຍປະເທດ ແລະ ການເຮັດວຽກຮ່ວມກັນກັບຊຸມຊົນຕາມແລວແມ່ນ້ຳຂອງ ເພື່ອຮັກສາລະບົບນິເວດຂອງແມ່ນ້ຳຂອງ, ກໍຄືການຮັກສາສິ່ງແວດລ້ອມ, ຫຼຸດຜ່ອນມົນລະພິດທາງນ້ຳ. ງານໃນຄັ້ງນີ້ ຕົວແທນຈາກຜູ້ເຂົ້າຮ່ວມໃຫ້ການສະໜັບສະໜູນ, ໂດຍສະເພາະຈາກສະຖານທູດອົດສະຕາລີ, ສະຫະລັດອາເມລິກາ, ເຢຍລະມັນ, ພ້ອມດ້ວຍຫົວໜ້າກອງເລຂາຄະນະກຳມາທິການແມ່ນ້ຳຂອງສາກົນ ໄດ້ຮ່ວມກັນສະແດງຄວາມຄິດເຫັນຕໍ່ຜົນສຳເລັດຂອງໂຄງການນີ້. ການສະເຫຼີມສະຫຼອງວັນແມ່ນ້ຳຂອງປີນີ້ ຈັດຂຶ້ນພາຍໃຕ້ຄຳຂວັນ ຮ່ວມກັນປົກປ້ອງຄຸນນະພາບນ້ຳ ເພື່ອຄວາມຈະເລີນຮຸ່ງເຮືອງຮ່ວມກັນ.